ຂໍໃຫ້ເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ການເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານ. ໃນສາສະໜາຄຣິດ, ຈຸດໝາຍປາຍທາງທີ່ນິຍົມໃນການເດີນທາງໄປຍັງດິນແດນສັກສິດຫຼາຍທີ່ສຸດແມ່ນບ່ອນໃດ? ຄົນຄຣິສຕຽນຢ່າງຫຼວງຫຼາຍໄປທີ່ກຸງເຢຣູຊາເລັມ. ແລ້ວພວກເຮົາຄວນເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານນັ້ນຢູ່ໃສ? ມັນເປັນເລື່ອງປົກກະຕິທີ່ຈະເດີນທາງໄປຍັງກຸງເຢຣູຊາເລັມຝ່າຍຈິດວິນຍານ ບໍ່ແມ່ນບໍ? ການເດີນທາງໄປຍັງກຸງເຢຣູຊາເລັມນັ້ນເປັນການເດີນທາງທີ່ມີຄວາມໝາຍຢ່າງແທ້ຈິງ. ໃນຂະນະທີ່ການເດີນທາງໄປຍັງດິນແດນສັກສິດບ່ອນອື່ນໆກໍມີຄວາມສຳຄັນເຊັ່ນກັນ. ແຕ່ຜູ້ຄົນຖືວ່າການເດີນທາງໄປຍັງກຸງເຢຣູຊາເລັມມີຄວາມສຳຄັນທີ່ສຸດ. ດັ່ງນັ້ນ, ການມາຫາພະມານດາແຫ່ງສະຫວັນຜູ້ຊົງເປັນກຸງເຢຣູຊາເລັມຝ່າຍຈິດວິນຍານ ເປັນການເດີນທາງທີ່ມີຄວາມສຳຄັນ ແລະ ມີຄວາມໝາຍທີ່ສຸດທີ່ພວກເຮົາສາມາດເຮັດໄດ້ ບໍ່ແມ່ນບໍ? ດ້ວຍເຫດນີ້, ພະວິນຍານ ແລະ ເຈົ້າສາວຈຶ່ງຊົງກ່າວວ່າແນວໃດ? ພະອົງຊົງກ່າວວ່າ, ມາເທາະ. ມື້ນີ້, ຂໍໃຫ້ເຮົາມາສຶກສາກ່ຽວກັບພະປະສົງຂອງພະເຈົ້າໂດຍຜ່ານພະຄຳຂອງພະເຈົ້າໃນພະຄຳພີ, ເຊິ່ງປຸກພວກເຮົາໃຫ້ມາພົບພະເຈົ້າ. ດັ່ງນັ້ນ, ໂດຍຜ່ານພະອົງ, ພວກເຮົາສາມາດບັນລຸເຖິງພະພອນແຫ່ງຈິດວິນຍານ ແລະ ຄວາມຫວັງທັງໝົດໄດ້. ໃຫ້ເຮົາມາເບິ່ງໃນປຶ້ມພະນິມິດບົດທີ 1. ພະນິມິດບົດທີ 1 ຂໍ້ທີ 1. ພະຄຳເຫຼັ້ມນີ້ເປັນບົດບັນທຶກເທດການຕ່າງໆທີ່ພະເຢຊູຄຣິດໄດ້ເປີດເຜີຍ. ພະເຈົ້າໄດ້ໃຫ້ນິມິດນີ້ແກ່ພະອົງ ເພື່ອສະແດງໃຫ້ບັນດາຜູ້ຮັບໃຊ້ຂອງພະອົງໄດ້ເຫັນເຫດການທີ່ຈະຕ້ອງເກີດຂຶ້ນໃນບໍ່ຊ້ານີ້. ພະຄຣິດໄດ້ເຮັດໃຫ້ສິ່ງເຫຼົ່ານີ້ເປັນທີ່ຮູ້ຈັກແກ່ໂຢຮັນຜູ້ຮັບໃຊ້ຂອງພະອົງ ໂດຍໃຊ້ທູດສະຫວັນຂອງພະອົງໄປຫາເພິ່ນ, ແລະ ໂຢຮັນກໍໄດ້ບອກເຖິງທຸກສິ່ງທີ່ເພິ່ນໄດ້ເຫັນນັ້ນ. ຕໍ່ໄປນີ້ແມ່ນລາຍງານຂອງເພິ່ນເຖິງຖ້ອຍຄຳທີ່ມາຈາກພະເຈົ້າ ແລະ ຄວາມຈິງທີ່ພະເຢຊູຄຣິດໄດ້ເປີດເຜີຍໃຫ້ຮູ້. ຄວາມສຸກເປັນຂອງຜູ້ທີ່ອ່ານພະຄຳເຫຼັ້ມນີ້ ແລະ ຄວາມສຸກເປັນຂອງຜູ້ທີ່ຮັບຟັງຖ້ອຍຄຳແຫ່ງຄຳທຳນາຍ ແລະ ປະຕິບັດຕາມຂໍ້ຄວາມທີ່ມີຂຽນໄວ້ໃນພະຄຳເຫຼັ້ມນີ້, ດ້ວຍວ່າເວລານັ້ນກໍໃກ້ເຂົ້າມາແລ້ວ ເມື່ອເຫດການເຫຼົ່ານີ້ທັງໝົດຈະເກີດຂຶ້ນ. ສິ່ງທີ່ສຳຄັນທີ່ສຸດທີ່ພວກເຮົາຄວນສຸມໃສ່ໃນມື້ນີ້ ແມ່ນການເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານ. ເມື່ອເຈາະເລິກເຖິງຄວາມໝາຍອັນເລິກເຊິ່ງ, ເຮົາຈະມາເຖິງຄຳຖາມທີ່ວ່າ ແມ່ນໃຜເຂົ້າມາຫາເຢຣູຊາເລັມພະມານດາແຫ່ງສະຫວັນ? ຂໍ້ທີ 3 ກ່າວວ່າ, ຄວາມສຸກເປັນຂອງຜູ້ທີ່ອ່ານພະຄຳເຫຼັ້ມນີ້ ແລະ ຄວາມສຸກເປັນຂອງຜູ້ທີ່ຮັບຟັງຖ້ອຍຄຳແຫ່ງຄຳທຳນາຍ. ນອກຈາກນັ້ນ, ຄວາມສຸກເປັນຂອງຜູ້ທີ່ປະຕິບັດຕາມຂໍ້ຄວາມທີ່ມີຂຽນໄວ້ໃນພະຄຳເຫຼັ້ມນີ້. ພວກເຮົາຢູ່ໃນສະຖານະທີ່ບໍ່ພຽງແຕ່ອ່ານ ແລະ ຮັບຟັງຖ້ອຍຄຳແຫ່ງຄຳທຳນາຍເທົ່ານັ້ນ, ແຕ່ຍັງປະຕິບັດຕາມສິ່ງທີ່ຂຽນໄວ້ໃນນັ້ນດ້ວຍ ບໍ່ແມ່ນບໍ? ດຽວນີ້ພວກເຮົາກຳລັງອ່ານ, ກຳລັງຮັບຟັງ ແລະ ປະຕິບັດຕາມຂໍ້ຄວາມເຫຼົ່ານັ້ນ. ພະຄຳພີທຳນາຍວ່າທຸກຄົນຕ້ອງກັບຄືນໄປສູ່ເຢຣູຊາເລັມພະມານດາແຫ່ງສະຫວັນ. ມີບາງຄົນທີ່ພຽງແຕ່ອ່ານຄຳທຳນາຍນັ້ນ, ບາງຄົນພຽງແຕ່ໄດ້ຍິນເທົ່ານັ້ນ ໂດຍບໍ່ດຳເນີນການໃດໆ. ຍັງມີຫຼາຍຄົນທີ່ບໍ່ເຄີຍຮັບຟັງ ຫຼື ອ່ານຄຳທຳນາຍນັ້ນ ແລະ ບໍ່ຮູ້ແມ່ນກະທັ່ງວ່າຄຳທຳນາຍນັ້ນຢູ່ໃນພະຄຳພີ. ແຕ່ບັນດາລູກແຫ່ງຊີໂອນໃນທົ່ວໂລກກຳລັງອ່ານ, ຮັບຟັງ ແລະ ປະຕິບັດຕາມພະຄຳແຫ່ງຄຳທຳນາຍນັ້ນ. ດັ່ງນັ້ນ, ພວກເຮົາທຸກຄົນຕ້ອງກາຍເປັນຜູ້ທີ່ຖວາຍຄວາມຂອບພະຄຸນ ແລະ ພະກຽດແດ່ພະເຈົ້າຢູ່ສະເໝີ, ທີ່ໃຫ້ພວກເຮົາໄດ້ຮັບພະພອນທັງສາມຢ່າງຄື ພະພອນແຫ່ງການອ່ານ, ພະພອນແຫ່ງການຮັບຟັງ ແລະ ພະພອນແຫ່ງການປະຕິບັດຕາມ. ຖ້າເຊັ່ນນັ້ນ, ນັ້ນແມ່ນພະປະສົງຂອງພະເຈົ້າທີ່ໃຫ້ອ່ານ, ຮັບຟັງ ແລະ ປະຕິບັດຕາມຖ້ອຍຄຳແຫ່ງຄຳທຳນາຍຕາມທີ່ມີບັນທຶກໄວ້ໃນພະຄຳພີຢ່າງທ່ຽງກົງ ບໍ່ແມ່ນບໍ? ພະຄຳພີທຳນາຍຢ່າງໃດກ່ຽວກັບເຢຣູຊາເລັມພະມານດາແຫ່ງສະຫວັນ? ຂໍໃຫ້ເຮົາມາເບິ່ງໃນຄາລາເຕຍບົດທີ 4 ຂໍ້ທີ 26. ຄາລາເຕຍບົດທີ 4 ຂໍ້ທີ 26. ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງເປັນໃຜ? ແມ່ຂອງພວກເຮົາ. ມີເມືອງໜຶ່ງຊື່ວ່າເຢຣູຊາເລັມທີ່ດາວິດໄດ້ສ້າງຂຶ້ນໃນໂລກນີ້ ບໍ່ແມ່ນບໍ? ເມື່ອຜູ້ຄົນຈຳນວນຫຼວງຫຼາຍໃນໂລກເວົ້າວ່າ ພວກເຂົາເດີນທາງໄປຍັງດິນແດນສັກສິດ, ແລ້ວພວກເຂົາພຽງແຕ່ມຸ່ງຄວາມຄິດໄປທີ່ກຸງເຢຣູຊາເລັມຝ່າຍກາຍເທົ່ານັ້ນ ແລະ ກ້າວໄປສູ່ທີ່ນັ້ນ. ຢ່າງໃດກໍຕາມ, ພະເຈົ້າຊົງກຳລັງປຸກພວກເຮົາໃຫ້ຮູ້ເຖິງຄວາມຈິງທີ່ວ່າ ກຸງເຢຣູຊາເລັມຝ່າຍກາຍທີ່ມີຢູ່ໃນໂລກນີ້ ເປັນພຽງແຕ່ເງົາທີ່ຈະເປີດເຜີຍກຸງເຢຣູຊາເລັມຝ່າຍຈິດວິນຍານ ຄືພະມານດາແຫ່ງສະຫວັນ, ບໍ່ແມ່ນບໍ? ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ. ຂໍໃຫ້ເຮົາເບິ່ງໃນຂໍ້ທີ 27. ເພາະມີຂຽນໄວ້ໃນພະຄຳພີວ່າ, ໂອຍິງໝັ້ນຜູ້ບໍ່ເຄີຍເກີດລູກເອີຍ, ຈົ່ງດີໃຈເຖີນ. ເຈົ້າຜູ້ທີ່ບໍ່ເຄີຍເຈັບທ້ອງຄອດລູກຈັກເທື່ອ, ຈົ່ງຮ້ອງຂຶ້ນດ້ວຍຄວາມຊົມຊື່ນຍິນດີຊາ, ດ້ວຍວ່າຍິງທີ່ຖືກປະຮ້າງກໍມີລູກຫຼາຍກວ່າຍິງທີ່ຜົວບໍ່ເຄີຍໜີປະ. ບັດນີ້ພີ່ນ້ອງທັງຫຼາຍຂອງເຮົາເອີຍ, ພວກເຈົ້າກໍເປັນລູກໆຂອງພະເຈົ້າຕາມພະສັນຍາເໝືອນດັ່ງອີຊາກ. ໃນຄາວນັ້ນລູກທີ່ເກີດຕາມທຳມະດາໄດ້ຂົ່ມເຫງຜູ້ທີ່ເກີດເພາະພະວິນຍານຂອງພະເຈົ້າ, ແລະ ດຽວນີ້ກໍຍັງເປັນຄືກັນ. ແຕ່ພະຄຳພີກ່າວວ່າຢ່າງໃດ? ພະຄຳພີກ່າວວ່າ, ຈົ່ງໄລ່ຍິງທາດ ແລະ ລູກຂອງນາງໜີໄປເສຍ, ດ້ວຍວ່າລູກຂອງຍິງທາດຈະບໍ່ໄດ້ມີສ່ວນໃນຊັບສິນຂອງຜູ້ເປັນພໍ່ຮ່ວມກັບລູກຂອງຍິງເສລີຊົນ. ເຫດສະນັ້ນ, ພີ່ນ້ອງທັງຫຼາຍເອີຍ, ພວກເຮົາຈຶ່ງບໍ່ເປັນລູກຂອງຍິງທາດ, ແຕ່ເປັນລູກຂອງຍິງເສລີຊົນ. ອາເມນ. ພະຄຳພີບອກໃຫ້ເຮົາຮູ້ໂດຍຜ່ານປຶ້ມຄາລາເຕຍວ່າ, ບັນດາລູກຂອງເຢຣູຊາເລັມ ພະມານດາແຫ່ງສະຫວັນ ຜູ້ທີ່ຢູ່ເທິງຊັ້ນຟ້ານັ້ນ ເປັນຜູ້ສືບທອດມໍລະດົກແຫ່ງອານາຈັກສະຫວັນ ຜູ້ທີ່ຈະສືບທອດມໍລະດົກທຸກຢ່າງ. ພວກເຮົາບໍ່ຄວນພຽງແຕ່ອ່ານ ແລະ ຮັບຟັງເລື່ອງນີ້, ແຕ່ຍັງຄວນພະຍາຍາມຢູ່ສະເໝີທີ່ຈະຢູ່ໃນຕຳແໜ່ງຂອງການເປັນລູກຂອງພະອົງດ້ວຍ, ແມ່ນບໍ່? ດັ່ງນັ້ນ, ກ່ຽວກັບເລື່ອງການເປັນລູກຂອງພະມານດາແຫ່ງສະຫວັນນັ້ນ, ຂໍໃຫ້ເຮົາມາເບິ່ງໃນພະນິມິດບົດທີ 22. ຂໍໃຫ້ເຮົາມາເບິ່ງເຫດການອື່ນທີ່ໄດ້ທຳນວາຍໄວ້ໃນພະຄຳພີໃນພະນິມິດບົດທີ 22. ໃນບົດທີ 22 ຂໍ້ທີ 17 ມີບັນທຶກໄວ້ວ່າ, ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ໃນບໍລິບົດຂອງພະເຈົ້າສາມພະພາກໃນອົງດຽວກັນ, ພະວິນຍານໝາຍເຖິງພະເຈົ້າພະບິດາ. ເຈົ້າສາວຂອງພະບິດາເປັນໃຜສຳລັບພວກເຮົາ? ນາງເປັນແມ່ຂອງພວກເຮົາ. ກະລຸນາຟັງສິ່ງທີ່ພະບິດາ ແລະ ພະມານດາຊົງກ່າວ. ພະບິດາ ແລະ ພະມານດາຊົງກ່າວຫຍັງ? ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ມາເທາະ. ທຸກໆຄົນທີ່ຍິນເລື່ອງນີ້ກໍຕ້ອງເວົ້າຄືກັນວ່າ, ມາເທາະ. ຈົ່ງມາເທາະ, ຜູ້ໃດກໍຕາມທີ່ຫິວນ້ຳ, ຈົ່ງຮັບເອົານ້ຳແຫ່ງຊີວິດໄປດື່ມໂດຍບໍ່ຕ້ອງເສຍຄ່າ. ດັ່ງນັ້ນ, ພວກເຮົາຄວນມາຫາພະບິດາ ແລະ ພະມານດາ ເພື່ອທີ່ຈະໄດ້ຮັບຊີວິດນິລັນ, ບໍ່ແມ່ນບໍ? ຜູ້ຄົນຢ່າງຫຼວງຫຼາຍໃນທົ່ວໂລກມີຄວາມປາດຖະໜາທີ່ຈະເດີນທາງໄປຍັງກຸງເຢຣູຊາເລັມຫຼາຍກວ່າສະຖານທີ່ອື່ນໆ. ແທ້ຈິງແລ້ວ, ມີຜູ້ຄົນຈຳນວນຫຼາຍທີ່ປາດຖະໜາຕະຫຼອດຊີວິດຂອງພວກເຂົາທີ່ຈະໄປຢ້ຽມຢາມກຸງເຢຣູຊາເລັມ. ນັ້ນກໍເພາະວ່ານ້ຳແຫ່ງຊີວິດ ແລະ ຊີວິດນິລັນທີ່ພວກເຮົາຕ້ອງຊອກຫາ ແລະ ຕ້ອງພົບຢ່າງແທ້ຈິງນັ້ນຢູ່ໃສ? ສິ່ງເຫຼົ່ານັ້ນພົບໄດ້ໃນພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ, ບໍ່ແມ່ນບໍ? ນ້ຳແຫ່ງຊີວິດບໍ່ສາມາດມີໄດ້ເວັ້ນເສຍແຕ່ວ່າພະບິດາ ແລະ ພະມານດາຈະຊົງປະທານໃຫ້. ໄດ້ມີບັນທຶກໄວ້ວ່າ, ຈົ່ງມາເທາະ, ຜູ້ໃດກໍຕາມທີ່ຫິວນ້ຳ, ຈົ່ງຮັບເອົານ້ຳແຫ່ງຊີວິດໄປດື່ມໂດຍບໍ່ຕ້ອງເສຍຄ່າ. ຕາມຄຳທຳນວາຍນີ້ຂອງພະຄຳພີ, ພວກເຮົາຕ້ອງຊອກຫາບ່ອນທີ່ພະເຈົ້າພະບິດາ ແລະ ພະເຈົ້າພະມານດາຜູ້ຊົງເປັນພະວິນຍານ ແລະ ເຈົ້າສາວປະທັບຢູ່. ຜູ້ທີ່ພົບກັບພະເຈົ້າພະບິດາ ແລະ ພະເຈົ້າພະມານດາຖືເປັນບຸກຄົນທີ່ໄດ້ຮັບພະພອນຫຼາຍທີ່ສຸດໃນໂລກ. ແທ້ຈິງແລ້ວ, ພວກເຮົາເປັນຜູ້ທີ່ໄດ້ຮັບພະພອນຢ່າງແທ້ຈິງ. ພວກເຮົາໄດ້ຮັບການອ້ອມກອດຈາກເຢຣູຊາເລັມແລ້ວ, ພວກເຮົາໄດ້ຮັບການປອບໂຍນຈາກເຢຣູຊາເລັມ ແລະ ພວກເຮົາອາໄສຢູ່ໃນພະພອນຂອງນ້ຳແຫ່ງຊີວິດທີ່ຖືກປະທານໃຫ້ໂດຍເຢຣູຊາເລັມ. ພວກເຮົາຕ້ອງເປັນຜູ້ທີ່ຈົດຈຳສິ່ງນີ້ຢູ່ສະເໝີ. ດ້ວຍເຫດນີ້, ພະຄຳພີຈຶ່ງກ່າວຢ່າງໃດກ່ຽວກັບຜູ້ທີ່ອ່ານ, ຜູ້ທີ່ຮັບຟັງ ແລະ ຜູ້ທີ່ປະຕິບັດຕາມສິ່ງທີ່ມີຂຽນໄວ້ໃນພະຄຳແຫ່ງຄຳທຳນວາຍ? ພວກເຂົາເປັນຜູ້ທີ່ມີຄວາມສຸກ. ດັ່ງນັ້ນ, ບັນດາຜູ້ທີ່ມາຫາພະມານດາແຫ່ງສະຫວັນທີ່ເປັນກຸງເຢຣູຊາເລັມ ແມ່ນຜູ້ທີ່ເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານ. ຂໍໃຫ້ເຮົາເປີດໄປໃນເຢເຣມີຍາບົດທີ 3. ຜູ້ປະກາດພະຄຳໄດ້ບັນທຶກຄຳທຳນວາຍກ່ຽວກັບກຸງເຢຣູຊາເລັມໃນທົ່ວທັງພະຄຳພີ. ບົດທີ 3 ຂໍ້ທີ 17. ຂໍໃຫ້ເບິ່ງບົດທີ 3 ຂໍ້ທີ 17. ເມື່ອເວລານັ້ນມາເຖິງ, ຄົນຈະເອີ້ນກຸງເຢຣູຊາເລັມວ່າ ບັນລັງຂອງພະຜູ້ເປັນເຈົ້າ ແລະ ທຸກຊົນຊາດຈະ, ພວກເຂົາຈະເຮັດຫຍັງ? ມາໂຮມກັນທີ່ນັ້ນ. ທຸກຊົນຊາດຈະເຕົ້າໂຮມກັນຢູ່ໃສ? ແລະ ທຸກຊົນຊາດຈະມາໂຮມກັນທີ່ນັ້ນຄືກຸງເຢຣູຊາເລັມ ເພື່ອນະມັດສະການເຮົາ, ພວກເຂົາຈະບໍ່ເຮັດຕາມຈິດໃຈດື້ດ້ານ ແລະ ຊົ່ວຊ້າຂອງພວກເຂົາອີກຕໍ່ໄປ. ອິດສະຣາເອນຈະຮ່ວມກັບຢູດາ ແລະ ເຂົາຈະກັບຄືນມາຈາກການເປັນສະເລີຍໃນຕ່າງຖິ່ນທາງທິດເໜືອພ້ອມກັນ ແລະ ຈະຄືນມາຍັງດິນແດນທີ່ເຮົາໄດ້ມອບໃຫ້ບັນພະບຸລຸດຂອງພວກເຂົາເປັນກຳມະສິດອັນຖາວອນ. ໃນທີ່ນີ້ໄດ້ມີບັນທຶກໄວ້ວ່າ ເມື່ອເວລານັ້ນມາເຖິງ, ຄົນຈະເອີ້ນກຸງເຢຣູຊາເລັມວ່າ ບັນລັງຂອງພະຜູ້ເປັນເຈົ້າ ແລະ ທຸກຊົນຊາດ ແລະ ຜູ້ຄົນໃນໂລກຈະມາໂຮມກັນທີ່ນັ້ນ. ເວົ້າງ່າຍໆວ່າ ນັ້ນແມ່ນການເດີນທາງໄປຍັງດິນແດນສັກສິດ. ແນ່ນອນວ່າຈະມີມື້ໜຶ່ງຕາມທີ່ໄດ້ທຳນາຍໄວ້ ເມື່ອທຸກຄົນມາເຕົ້າໂຮມກັນເພື່ອເບິ່ງພະສະຫງ່າລາສີຂອງເຢຣູຊາເລັມ ພະມານດາແຫ່ງສະຫວັນ. ປຶ້ມເຢເຣມີຍາແມ່ນຄຳທຳນາຍທີ່ຂຽນຂຶ້ນເມື່ອປະມານ 2700 ປີກ່ອນ. ຂໍໃຫ້ເຮົາເປີດໄປໃນເອຊາຍາບົດທີ 66 ກ່ຽວກັບເລື່ອງຂອງການໄດ້ຮັບການເລົ້າໂຮມໃນເຢຣູຊາເລັມ, ຜູ້ປະກາດພະຄຳເອຊາຍາໄດ້ທຳນາຍໄວ້ດັ່ງນີ້. ເອຊາຍາບົດທີ 66 ຂໍ້ທີ 10. ຈົ່ງຍິນດີເຖີດ, ຈົ່ງດີໃຈນຳກຸງເຢຣູຊາເລັມ, ພວກເຈົ້າທຸກຄົນທີ່ຮັກແພງນະຄອນນີ້. ບັດນີ້ຈົ່ງຍິນດີເຖີດ, ຈົ່ງດີໃຈນຳນະຄອນນີ້ສາ, ພວກເຈົ້າທຸກຄົນທີ່ໄດ້ໄວ້ທຸກໃຫ້ນະຄອນນີ້. ພວກເຈົ້າຈະດີໃຈທີ່ເຫັນພະນະຄອນຮຸ່ງເຮືອງ ດັ່ງເດັກນ້ອຍຜູ້ໜຶ່ງຢູ່ໃນອ້ອມເອິກຂອງແມ່. ພະຜູ້ເປັນເຈົ້າກ່າວວ່າ, ເຮົາຈະນຳຄວາມຈະເລີນຮຸ່ງເຮືອງທີ່ຍາວນານມາສູ່ພວກເຈົ້າ, ຊັບສົມບັດຂອງຊົນຊາດຕ່າງໆຈະຫຼັ່ງໄຫຼມາສູ່ພວກເຈົ້າ ດັ່ງສາຍນ້ຳທີ່ບົກແຫ້ງບໍ່ເປັນຈັກເທື່ອ. ພວກເຈົ້າຈະເປັນດັ່ງເດັກນ້ອຍຜູ້ທີ່ແມ່ອຸ້ມໃຫ້ກິນນົມ ແລະ ທະນຸຖະໜອມດ້ວຍຄວາມຮັກ. ເຮົາຈະເລົ້າໂຮມພວກເຈົ້າຢູ່ໃນກຸງເຢຣູຊາເລັມ ດັ່ງແມ່ຜູ້ໜຶ່ງເລົ້າໂຮມລູກຂອງຕົນ. ນອກເໜືອຈາກຄຳທຳນາຍທີ່ວ່າທຸກຊົນຊາດຈະມາເຕົ້າໂຮມກັນຢູ່ໃນກຸງເຢຣູຊາເລັມ, ເອຊາຍາບົດທີ 66 ໄດ້ທຳນາຍວ່າບັນດາຜູ້ທີ່ຮັກກຸງເຢຣູຊາເລັມຈະໄດ້ຮັບການທະນຸຖະໜອມດ້ວຍຄວາມຮັກ ແລະ ຈະໄດ້ຮັບການເລົ້າໂຮມຢູ່ໃນກຸງເຢຣູຊາເລັມ. ຂໍໃຫ້ໄປຕໍ່ໃນບົດທີ 60. ຂໍໃຫ້ເຮົາມາເບິ່ງໃນເອຊາຍາບົດທີ 60 ຂໍ້ທີ 1. ເຢຣູຊາເລັມ, ຈົ່ງລຸກຂຶ້ນສ່ອງແຈ້ງດັ່ງຕາເວັນ, ພະຜູ້ເປັນເຈົ້າຈະໃຫ້ສະຫງ່າລາສີສ່ອງໃສ່ເຈົ້າ. ສ່ວນຊົນຊາດອື່ນໆນັ້ນ, ມືດຈະປົກຄຸມພວກເຂົາ, ແຕ່ສຳລັບເຈົ້າເອງແສງແຈ້ງຈະສ່ອງໃສ່ເຈົ້າ, ເປັນແສງແຈ້ງທີ່ມາຈາກພະຜູ້ເປັນເຈົ້າເນີ, ຄືພະອົງຈະມາຢູ່ນຳດ້ວຍສະຫງ່າລາສີນັ້ນ. ແສງແຈ້ງຂອງເຈົ້າຈະນຳບັນດາຊົນຊາດເຂົ້າມາ, ກະສັດຈະເຂົ້າສູ່ແສງແຈ້ງໃນມື້ໃໝ່ຂອງເຈົ້າ. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ເຈົ້າຈະເຫັນສິ່ງນີ້ ແລະ ເຕັມດ້ວຍຄວາມປີຕິຍິນດີ, ຈະທັງສັ່ນທັງເຊັນດ້ວຍຄວາມຕື່ນເຕັ້ນ. ຄຳທຳນາຍໃນເອຊາຍາບົດທີ 60 ກໍຢູ່ພາຍໃຕ້ໝວດດຽວກັນກັບຄຳທຳນາຍທີ່ກ່າວເຖິງໃນພະນິມິດບົດທີ 1 ເຊິ່ງໄດ້ບັນທຶກໄວ້ວ່າ, ຄວາມສຸກເປັນຂອງຜູ້ທີ່ອ່ານພະຄຳເຫຼັ້ມນີ້ ແລະ ຄວາມສຸກເປັນຂອງຜູ້ທີ່ຮັບຟັງຖ້ອຍຄຳແຫ່ງຄຳທຳນາຍ ແລະ ປະຕິບັດຕາມຂໍ້ຄວາມທີ່ມີຂຽນໄວ້ໃນພະຄຳເຫຼັ້ມນີ້. ຜູ້ຄົນຢ່າງຫຼວງຫຼາຍສະແຫວງຫາກຸງເຢຣູຊາເລັມຝ່າຍກາຍເມື່ອພວກເຂົາເດີນທາງໄປຍັງດິນແດນສັກສິດ. ແຕ່ບັນດາລູກແຫ່ງຊີໂອນສະແຫວງຫາເຢຣູຊາເລັມພະມານດາແຫ່ງສະຫວັນໃນການເດີນທາງໄປຍັງດິນແດນສັກສິດ. ສິ່ງນີ້ຖືໄດ້ວ່າເປັນຄວາມແຕກຕ່າງລະຫວ່າງພວກເຮົາ ແລະ ຜູ້ຄົນໃນໂລກ. ພວກເຂົາໄລ່ຕາມສິ່ງຂອງຝ່າຍກາຍ, ໃນຂະນະທີ່ພວກເຮົາໄລ່ຕາມສິ່ງຂອງຝ່າຍຈິດວິນຍານ. ພວກເຂົາມີທັດສະນະຄະຕິທາງຝ່າຍກາຍ, ໃນຂະນະທີ່ພວກເຮົາມີຕາແຫ່ງຄຳທຳນາຍ ແລະ ຕາແຫ່ງຄວາມເຊື່ອ ແລະ ກຳລັງມຸ່ງໜ້າໄປສູ່ເຢຣູຊາເລັມຝ່າຍຈິດວິນຍານ. ຂໍໃຫ້ເບິ່ງຂໍ້ທີ 4 ອີກເທື່ອໜຶ່ງ. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາຫາເຢຣູຊາເລັມພະມານດາແຫ່ງສະຫວັນ. ຜູ້ຄົນໃນໂລກທີ່ກຳລັງຫຼັ່ງໄຫຼໄປທີ່ກຸງເຢຣູຊາເລັມຝ່າຍກາຍໃນການເດີນທາງໄປຍັງດິນແດນສັກສິດນັ້ນ ເປັນເງົາຂອງບັນດາລູກແຫ່ງສະຫວັນຝ່າຍຈິດວິນຍານທີ່ກຳລັງກັບຄືນມາສູ່ເຢຣູຊາເລັມພະມານດາແຫ່ງສະຫວັນ. ຂໍໃຫ້ເບິ່ງຂໍ້ທີ 4 ອີກເທື່ອໜຶ່ງ. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ເຖິງແມ່ນວ່າເລື່ອງນີ້ໄດ້ຖືກທຳນາຍໄວ້ເມື່ອ 2700 ປີກ່ອນ, ແຕ່ດຽວນີ້ມັນກຳລັງສຳເລັດຢ່າງທ່ຽງກົງ. ຂໍໃຫ້ເບິ່ງຂໍ້ທີ 8. ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ? ດັ່ງຝູງນົກກາງແກບິນຄືນສູ່ຮັງຢ່າງຟັ່ງຟ້າວ. ຂໍໃຫ້ໄປຕໍ່ໃນຂໍ້ທີ 12. ແຕ່ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດກໍຈະພາກັນຖືກທຳລາຍໃຫ້ພິນາດ. ຂໍໃຫ້ມາຕໍ່ໃນຂໍ້ທີ 14. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຄາບລົງເພື່ອໃຫ້ຄວາມນັບຖືແກ່ເຈົ້າ. ຜູ້ທີ່ເຄີຍຍໍ້ຢັນເຈົ້າແຕ່ເມື່ອກ່ອນເມື່ອຫຼັງກໍຈະນະມັດສະການເຮົາທີ່ແຖບຕີນເຈົ້າ. ເຂົາຈະເອີ້ນເຈົ້ານະຄອນພະຜູ້ເປັນເຈົ້າເດີ ຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ຂໍໃຫ້ໄປຕໍ່ໃນຂໍ້ທີ 20. ມື້ທີ່ເຈົ້າໂສກເສົ້າເສຍໃຈຈະສິ້ນສຸດໄປ, ເຮົາຄືພະຜູ້ເປັນເຈົ້າຈະເປັນແຈ້ງຂອງເຈົ້າ, ຄືເປັນແສງສະຫວ່າງສຳລັບເຈົ້າຕະຫຼອດໄປ, ສ່ອງແສງແຈ້ງກວ່າຕາເວັນ ແລະ ເດືອນອີກ. ຂໍໃຫ້ໄປຕໍ່ໃນຂໍ້ທີ 22. ເຖິງວ່າຄອບຄົວເຈົ້ານ້ອຍ ແລະ ຕ່ຳຕ້ອຍທີ່ສຸດ, ກໍຈະກາຍເປັນໃຫຍ່ໂຕດັ່ງຊົນຊາດມີອຳນາດ. ເຮົາຈະເຮັດໃຫ້ເລື່ອງນີ້ເກີດຂຶ້ນໂດຍໄວ, ເຮົາແມ່ນພະຜູ້ເປັນເຈົ້າ. ໃນມື້ທີ່ສະຫງ່າລາສີຂອງເຢຣູຊາເລັມສ່ອງແສງສະຫວ່າງໄປທົ່ວໂລກ, ສ່ອງສະຫວ່າງໃຫ້ແກ່ໂລກທີ່ມືດມົວ, ທຸກຊົນຊາດຈະກັບຄືນໄປຫາເຢຣູຊາເລັມພະມານດາແຫ່ງສະຫວັນ. ແລະ ສິ່ງນີ້ເຮັດໃຫ້ຂ້າພະເຈົ້າຄິດວ່າ ສະຖານະຂອງຂ້ອຍແມ່ນພະພອນຈາກພະເຈົ້າຢ່າງແທ້ຈິງ ບໍ່ແມ່ນບໍ? ພະຄຳພີ ແລະ ບັນດາຜູ້ປະກາດພະຄຳຕ່າງກໍທຳນາຍວ່າ ເຢຣູຊາເລັມພະມານດາແຫ່ງສະຫວັນເປັນສູນກາງຂອງການເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານ. ພະຄຳພີເຕັມໄປດ້ວຍຄຳທຳນາຍກ່ຽວກັບທຸກຄົນທີ່ມາເຕົ້າໂຮມກັນໃນກຸງເຢຣູຊາເລັມ. ຂໍໃຫ້ເປີດໄປໃນເອຊາຍາບົດທີ 49. ເອຊາຍາບົດທີ 49 ຂໍ້ທີ 18. ຈົ່ງຫຼຽວຮອບໆເບິ່ງວ່າມີຫຍັງກຳລັງມີມາ. ຄົນຂອງເຈົ້າກຳລັງຮວບຮວມກັນກັບຄືນມາບ້ານ. ເຮົາເປັນພະເຈົ້າອົງຊົງຊີວິດຢູ່ຢ່າງແນ່ນອນ, ເຈົ້າຈະພູມໃຈໃນເຂົາດັ່ງເຈົ້າສາວກັບເພັດພອຍ. ປະເທດຂອງເຈົ້າຖືກປະປ່ອຍໃຫ້ຮົກຮ້າງເພພັງ, ແຕ່ບັດນີ້ຈະແຄບເກີນໄປສຳລັບຜູ້ທີ່ກັບມາບ້ານ. ພວກທີ່ໄດ້ປະເຈົ້າໄວ້ໃຫ້ຮົກຮ້າງເພພັງກໍຈະຖືກຍົກຍ້າຍອອກໄປໃຫ້ຫ່າງໄກຈາກເຈົ້າ. ຄົນຂອງເຈົ້າທີ່ເກີດໃນບ່ອນເນລະເທດໄປ ກໍຈະພາກັນເວົ້າຈາກັບເຈົ້າໃນມື້ໜຶ່ງວ່າ, ດິນແດນບ່ອນນີ້ແຄບໂພດສຳລັບພວກເຮົາ, ພວກເຮົາຕ້ອງການບ່ອນຢູ່ອາໄສຫຼາຍກວ່ານີ້. ແລ້ວເຈົ້າກໍຈະເຫັນໂດຍຕົນເອງວ່າ, ໃຜເກີດເດັກນ້ອຍເຫຼົ່ານີ້ໃຫ້ຂ້ອຍ? ຂ້ອຍໄດ້ສູນເສຍເດັກນ້ອຍທັງຫຼາຍ ແລະ ກໍບໍ່ສາມາດມີຕື່ມອີກ. ຂ້ອຍຖືກເນລະເທດ ແລະ ຂັບໄລ່ໃຫ້ໜີໄປ, ແມ່ນໃຜນຳເດັກນ້ອຍເຫຼົ່ານີ້ມາໃຫ້? ຂ້ອຍໄດ້ຖືກປະປ່ອຍໃຫ້ຢູ່ປ່ຽວຕາມລຳພັງ, ເດັກນ້ອຍເຫຼົ່ານີ້ພັດມາແຕ່ໃສອີກ? ພະຜູ້ເປັນເຈົ້າແຫ່ງຈັກກະວານກ່າວຈາຕໍ່ປະຊາຊົນຂອງຕົນດັ່ງນີ້, ເຮົາຈະໃຫ້ສັນຍານແກ່ຊົນຊາດທັງຫຼາຍ ແລະ ເຂົາຈະອຸ້ມລູກໆຂອງເຈົ້າກັບມາບ້ານ. ບັນດາກະສັດຈະເປັນດັ່ງບິດາຂອງເຈົ້າເດີ. ບັນດາລາຊິນີກໍຈະເປັນດັ່ງມານດາຂອງເຈົ້າ. ເຂົາຈະກົ້ມໃຫ້ກຽດເຈົ້າຕໍ່ໜ້າຕໍ່ຕາ, ຈະໃຫ້ຄວາມນັບຖືແກ່ເຈົ້າຢ່າງອ່ອນນ້ອມ. ແລ້ວເຈົ້າກໍຈະຮູ້ວ່າເຮົາຄືພະຜູ້ເປັນເຈົ້າເດີ, ຜູ້ທີ່ລໍຄອຍໃຫ້ເຮົາຊ່ອຍຊູຈະບໍ່ຜິດຫວັງຈັກເທື່ອ. ຂໍ້ພະຄຳໃນເອຊາຍາບົດທີ 49 ຍັງປຸກພວກເຮົາໃຫ້ຮູ້ເຖິງຄວາມຈິງທີ່ວ່າ ບັນດາລູກຈະກັບຄືນມາສູ່ອ້ອມກອດຂອງເຢຣູຊາເລັມພະມານດາແຫ່ງສະຫວັນ. ຂໍໃຫ້ເຮົາໄປຕໍ່ໃນເອຊາຍາບົດທີ 62. ເອຊາຍາບົດທີ 62 ຂໍ້ທີ 6. ເຖິງກຳແພງເມືອງເຈົ້າກຸງເຢຣູຊາເລັມເອີຍ, ເຮົາໄດ້ວາງຄົນຍາມຫຼາຍໆຄົນໄວ້, ເຂົາບໍ່ຕ້ອງມິດງຽບໃນກາງເວັນ ຫຼື ກາງຄືນ, ເຂົາຕ້ອງບອກພະຜູ້ເປັນເຈົ້າໃຫ້ຈື່ຈຳເລື້ອຍໆ, ຄືໃຫ້ລະນຶກເຖິງຄຳສັນຍາຂອງພະອົງ ແລະ ບໍ່ປ່ອຍໃຫ້ພະອົງລືມໄລຈັກເທື່ອ. ເຂົາຈະບໍ່ໃຫ້ພະອົງໄດ້ພັກຜ່ອນຫຼັບນອນ ຈົນກວ່າພະອົງໄດ້ສ້າງ. ພະເຈົ້າຊົງສ້າງຕັ້ງໃຜ? ການສ້າງຕັ້ງເຢຣູຊາເລັມໝາຍເຖິງການແຈ້ງໃຫ້ພວກເຮົາຮູ້ກ່ຽວກັບການດຳລົງຢູ່ຂອງເຢຣູຊາເລັມພະມານດາຝ່າຍຈິດວິນຍານຂອງພວກເຮົາ. ຈົນກວ່າພະອົງໄດ້ສ້າງກຸງເຢຣູຊາເລັມຂຶ້ນໃໝ່, ຈົນກວ່າໄດ້ເຮັດໃຫ້ກຸງນີ້, ພະອົງໄດ້ສ້າງນາງໃຫ້ເປັນຫຍັງ? ກາຍເປັນພະນະຄອນ, ເຊິ່ງເປັນທີ່ຍົກຍໍຂອງຄົນທົ່ວທຸກມຸມໂລກ. ໃນທີ່ສຸດ, ບົດບາດຂອງພວກເຮົາແມ່ນການເຮັດໜ້າທີ່ເປັນຜູ້ເຝົ້າຍາມເທິງກຳແພງເມືອງເຢຣູຊາເລັມ. ແລ້ວແມ່ນໃຜທີ່ພວກເຮົາຄວນປະກາດໃຫ້ຄົນທັງປວງໃນໂລກຮູ້? ພວກເຮົາຄວນແຈ້ງ ແລະ ປະກາດສະຫງ່າລາສີຂອງເຢຣູຊາເລັມ. ພວກເຮົາຄວນຈະສາມາດປະກາດໄດ້ວ່າການຕ້ອນຮັບ ແລະ ການພົບກັບເຢຣູຊາເລັມພະມານດາແຫ່ງສະຫວັນ ເປັນການເດີນທາງໄປຍັງດິນແດນສັກສິດທີ່ສຸດ ບໍ່ແມ່ນບໍ? ດ້ວຍເຫດນີ້, ພະວິນຍານ ແລະ ເຈົ້າສາວຈຶ່ງກ່າວແກ່ບັນດາລູກແຫ່ງສະຫວັນທັງໝົດໃນໂລກ ໃຫ້ມາຫາພະອົງໃນພະນິມິດ ບົດທີ 22 ຂໍ້ທີ 17. ຍິ່ງໄປກວ່ານັ້ນ, ພະເຈົ້າຊົງກ່າວວ່າທຸກຊົນຊາດຈະຫຼັ່ງໄຫຼມາສູ່ກຸງເຢຣູຊາເລັມ. ພະອົງຍັງໄດ້ຊົງທຳນາຍວ່າ, ບັນດາກະສັດຈະເປັນດັ່ງບິດາຂອງເຈົ້າເດີ. ບັນດາລາຊິນີກໍຈະເປັນດັ່ງມານດາຂອງເຈົ້າ, ເຂົາຈະກົ້ມໃຫ້ກຽດເຈົ້າຕໍ່ໜ້າຕໍ່ຕາ, ຈະໃຫ້ຄວາມນັບຖືແກ່ເຈົ້າຢ່າງອ່ອນນ້ອມ. ພະເຈົ້າຊົງເຊື່ອມໂຍງຄຳທຳນາຍທັງໝົດ ຄືເອສາຍາບົດທີ 62, 66, 60 ແລະ 49, ຄາລາເຕຍບົດທີ 4 ແລະ ພະນິມິດບົດທີ 22 ເຂົ້າກັນຄືດັ່ງສາຍໂສ້ທີ່ເຊື່ອມໂຍງກັນ, ໂດຍຮັບປະກັນວ່າ ພີ່ນ້ອງຊາຍສາວທີ່ເສຍໄປທັງໝົດຈະກັບຄືນມາສູ່ອ້ອມກອດຂອງເຢຣູຊາເລັມ ພະມານດາແຫ່ງສະຫວັນ. 잃어버렸던 형제 자매들이 다 예루살렘 하늘 어머니 품으로 이제 돌아오게 되는 ຜູ້ຄົນໃນໂລກຍັງບໍ່ຮູ້ຈັກເລື່ອງນີ້. ພວກເຮົາທຸກຄົນຕ້ອງເຂົ້າໃຈວ່າການເດີນທາງໄປຍັງເຢຣູຊາເລັມຝ່າຍຈິດວິນຍານ ເປັນວຽກງານທີ່ມີພະພອນຫຼາຍທີ່ສຸດ ແລະ ເປັນຫົນທາງດຽວທີ່ຈະເຮັດໃຫ້ຄວາມປາດຖະໜາຂອງພວກເຮົາສຳເລັດໄດ້. ດັ່ງນັ້ນ, ໃນປຶ້ມກິດຈະການບົດທີ 1 ເມື່ອພະເຈົ້າໄດ້ສະເດັດມາສູ່ໂລກນີ້ໃນພະນາມຂອງເຢຊູເມື່ອ 2000 ປີກ່ອນ, ພະອົງໄດ້ຊົງກ່າວວ່າ, ຢ່າອອກໄປຈາກກຸງເຢຣູຊາເລັມ, ແຕ່ໃຫ້ຢູ່ໃນກຸງເຢຣູຊາເລັມ. ແລ້ວພວກທ່ານຈະໄດ້ຮັບຂອງປະທານໃຫ້ຈາກສະຫວັນທີ່ພະບິດາຂອງເຮົາໄດ້ສັນຍາໄວ້. ຂອງປະທານໃຫ້ທີ່ພວກເຂົາໄດ້ຮັບນັ້ນແມ່ນຫຍັງ? ພວກເຂົາໄດ້ຮັບພະວິນຍານບໍລິສຸດ ຝົນຕົ້ນລະດູໃນເທດສະການເພັນເຕກອດ ບໍ່ແມ່ນບໍ? ຂໍໃຫ້ພວກເຮົາເປີດໄປໃນປຶ້ມກິດຈະການບົດທີ 1. ມີເຢຣູຊາເລັມຝ່າຍກາຍ ແລະ ມີເຢຣູຊາເລັມຝ່າຍຈິດວິນຍານ. ກະລຸນາເຂົ້າໃຈວ່ານັ້ນເປັນພະປະສົງຂອງພະເຈົ້າທີ່ໃຫ້ພວກເຮົາເຂົ້າໃຈເຖິງເຢຣູຊາເລັມຝ່າຍຈິດວິນຍານໂດຍຜ່ານເຢຣູຊາເລັມຝ່າຍກາຍ. ຂໍໃຫ້ເຮົາມາເບິ່ງໃນປຶ້ມກິດຈະການບົດທີ 1 ຂໍ້ທີ 3. ຂໍໃຫ້ເບິ່ງບົດທີ 1 ຂໍ້ທີ 3. ເປັນເວລາ 40 ມື້ຫຼັງຈາກຄວາມຕາຍຂອງພະອົງ, ພະອົງໄດ້ປາກົດແກ່ພວກເຂົາຫຼາຍໂອກາດ, ໂດຍພິສູດໃຫ້ເຫັນຢ່າງຄັກແນ່ຈົນສິ້ນຄວາມສົງໄສວ່າ ພະອົງໄດ້ເປັນຄືນມາຈາກຕາຍ ແລະ ມີຊີວິດຢູ່. ພວກອັກຄະທູດໄດ້ເຫັນພະອົງ ແລະ ພະອົງກໍໄດ້ສົນທະນາກັບພວກເຂົາເຖິງອານາຈັກຂອງພະເຈົ້າ. ໃນໂອກາດໜຶ່ງ, ເມື່ອພວກເຂົາມາເຕົ້າໂຮມກັນ, ພະອົງໄດ້ສັ່ງພວກເຂົາດັ່ງນີ້, ຄຳສັ່ງຂອງພະອົງແມ່ນຫຍັງ? ຢ່າອອກໄປຈາກກຸງເຢຣູຊາເລັມ. ເພື່ອທີ່ຈະຮັບພະວິນຍານບໍລິສຸດ, ພວກເຂົາຕ້ອງຢູ່ພຽງແຕ່ໃນກຸງເຢຣູຊາເລັມບໍ? ພວກເຂົາສາມາດຮັບພະວິນຍານບໍລິສຸດໄດ້ບໍ່ພຽງແຕ່ໃນກຸງເຢຣູຊາເລັມເທົ່ານັ້ນ, ແຕ່ຢູ່ໃນເມືອງເຢຣິໂກ ແລະ ເມືອງດາມາກັດກໍເຊັ່ນກັນ. ສາມາດຮັບໄດ້ໃນສະຖານທີ່ອື່ນດ້ວຍ. ແຕ່ພະເຢຊູໄດ້ຊົງສັ່ງໄວ້ໂດຍສະເພາະວ່າ ຢ່າອອກໄປຈາກກຸງເຢຣູຊາເລັມ. ຢ່າອອກໄປຈາກກຸງເຢຣູຊາເລັມ, ແຕ່ຈົ່ງຄອຍຮັບຂອງປະທານໃຫ້ທີ່ພະບິດາຂອງເຮົາໄດ້ສັນຍາໄວ້, ຕາມທີ່ເຮົາໄດ້ບອກພວກທ່ານໄວ້ນັ້ນ. ໂຢຮັນໄດ້ໃຫ້ພວກທ່ານຮັບບັບຕິດສະມາດ້ວຍນ້ຳ, ແຕ່ໃນບໍ່ທໍ່ໃດມື້ນີ້ພວກທ່ານຈະໄດ້ຮັບບັບຕິດສະມາດ້ວຍພະວິນຍານບໍລິສຸດ. ດັ່ງນັ້ນ, ໂດຍການປະຕິບັດຕາມຄຳສັ່ງຂອງພະເຢຊູ, ບັນດາສາວົກຈຶ່ງໄດ້ອະທິຖານຢ່າງພາກພຽນເປັນເວລາ 10 ມື້, ນັບຈາກມື້ທີ່ພະອົງໄດ້ສະເດັດຂຶ້ນສູ່ສະຫວັນ. ແລະ ພວກເຂົາໄດ້ຮັບຫຍັງໃນມື້ເພັນເຕກອດໃນກິດຈະການບົດທີ 2? ພວກເຂົາເຕັມໄປດ້ວຍພະວິນຍານບໍລິສຸດຝົນຕົ້ນລະດູ. ໃນທີ່ນີ້, ດັ່ງທີ່ພະເຢຊູໄດ້ຊົງເນັ້ນຢ້ຳວ່າ ຢ່າອອກຈາກກຸງເຢຣູຊາເລັມ. ໃນສະໄໝສຸດທ້າຍນີ້, ພຽງແຕ່ເມື່ອພວກເຮົາອາໄສຢູ່ໃນພະມານດາແຫ່ງສະຫວັນ, ຜູ້ຊົງເປັນເຢຣູຊາເລັມຝ່າຍຈິດວິນຍານເທົ່ານັ້ນ, ພວກເຮົາຈຶ່ງຈະເຕັມໄປດ້ວຍພະພອນແຫ່ງພະວິນຍານບໍລິສຸດ, ບໍ່ແມ່ນບໍ? ນີ້ແມ່ນເຫດຜົນທີ່ເມື່ອ 2700 ປີກ່ອນ, ຜູ້ປະກາດພະຄຳດັ່ງເອສາຍາ ແລະ ເຢເຣມີຍາໄດ້ບັນທຶກໄວ້ວ່າ ທຸກຊົນຊາດໃນໂລກຈະມາເຕົ້າໂຮມກັນໃນກຸງເຢຣູຊາເລັມ. ໃນເອສາຍາບົດທີ 60 ໄດ້ມີກ່າວໄວ້ວ່າ ເມື່ອແສງສະຫວ່າງອັນຮຸ່ງເຮືອງຂອງເຢຣູຊາເລັມສ່ອງແສງ, ກະສັດ ແລະ ປະຊາຊາດຕ່າງໆຈະເຂົ້າມາສູ່ຄວາມສະຫວ່າງຂອງພະອົງ ແລະ ບັນດາລູກຊາຍຂອງພະອົງຈະມາຈາກທີ່ຫ່າງໄກ. ໄດ້ມີບັນທຶກໄວ້ວ່າ ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ, ດັ່ງຝູງນົກກາງແກບິນຄືນສູ່ຮັງຢ່າງຟັ່ງຟ້າວ? ສິ່ງນີ້ເປັນໄປໄດ້ເພາະວ່າພະເຈົ້າໄດ້ຊົງສັ່ງຄົນເຝົ້າຍາມໃນກຸງເຢຣູຊາເລັມບໍ່ໃຫ້ມິດງຽບຢູ່, ດັ່ງທີ່ມີບັນທຶກໄວ້ໃນເອສາຍາບົດທີ 62. ນອກຈາກນັ້ນ, ພວກເຂົາຄວນເຮັດແນວໃດຈົນກວ່າເຢຣູຊາເລັມໄດ້ຮັບການສັນລະເສີນຈາກໂລກ? ພວກເຂົາບໍ່ຄວນພັກຜ່ອນຫຼັບນອນ, ແຕ່ປະກາດສະຫງ່າລາສີຂອງເຢຣູຊາເລັມ ແລະ ເຮັດໃຫ້ຄຳທຳນາຍກ່ຽວກັບພະອົງເປັນທີ່ຮູ້ຈັກ. ພວກເຮົາອາໄສຢູ່ໃນສະໄໝສຸດທ້າຍແຫ່ງພະວິນຍານບໍລິສຸດ. ຊາຕານມານຮ້າຍເປັນສັດຕູກັບພະມານດາແຫ່ງສະຫວັນ, ຕາມທີ່ພະເຈົ້າໄດ້ຊົງທຳນາຍໄວ້ໃນປະຖົມມະການ ບົດທີ 3 ຂໍ້ທີ 15 ວ່າ, ມຶງກັບຍິງນັ້ນຈະຖືກເຮັດໃຫ້ກຽດຊັງກັນ. ມະນຸດທັງປວງຢູ່ໃຕ້ການປົກຄອງຂອງຊາຕານ, ຢູ່ໃຕ້ຕີນຂອງມັນ ແລະ ຖືກຂົ່ມເຫງໂດຍອຳນາດຂອງມັນ. 그 권세와 그 위력에 눌려 있습니다. ຢ່າງໃດກໍຕາມ, ມີຜູ້ທີ່ບໍ່ຢູ່ພາຍໃຕ້ການຂົ່ມເຫງຂອງຊາຕານ. ດັ່ງທີ່ໄດ້ອະທິບາຍໄວ້ໃນພະນິມິດບົດທີ 12 ຂໍ້ທີ 17, ພວກເຂົາແມ່ນໃຜ? ພວກເຂົາແມ່ນເຊື້ອສາຍຂອງຍິງທີ່ເຫຼືອ. ເຊື້ອສາຍຂອງຍິງທີ່ເຫຼືອ ແມ່ນຜູ້ທີ່ປະຕິບັດຕາມພະບັນຍັດຂອງພະເຈົ້າ ແລະ ຊື່ສັດຕໍ່ຄວາມຈິງເຊິ່ງຖືກເປີດເຜີຍໂດຍພະເຢຊູ, ບໍ່ແມ່ນບໍ? ພະເຈົ້າໄດ້ຊົງປະທານຕຳແໜ່ງປະໂລຫິດດັ່ງກະສັດໃນສະຫວັນໃຫ້ພວກເຂົາເທົ່ານັ້ນ ແລະ ໄດ້ທຳນວາຍ ພ້ອມທັງໄດ້ກະກຽມຫົນທາງອັນຮຸ່ງເຮືອງໃຫ້ພວກເຂົາໄດ້ຮັບຊີວິດນິລັນ ແລະ ພະພອນຕະຫຼອດໄປ. ດັ່ງນັ້ນ, ອະນາຄົດຂອງພວກເຮົາແມ່ນການຕິດຕາມພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ, ບໍ່ແມ່ນບໍ? ຫຼາຍຄົນພະຍາຍາມຂັດຂວາງຄວາມເຊື່ອຂອງພວກເຮົາໃນພະມານດາແຫ່ງສະຫວັນ. ແຕ່ພວກເຮົາໝັ້ນໃຈວ່າພະເຈົ້າພະບິດາຊົງເປັນພະຄຣິດຜູ້ຊົງສະເດັດມາເທື່ອທີສອງ. ພະບິດາໄດ້ຊົງກ່າວວ່າພະອົງຕິດຕາມໃຜ? ເນື່ອງຈາກພະບິດາຕິດຕາມພະມານດາ, ແລ້ວພວກເຮົາທີ່ເປັນລູກຂອງພະອົງຄວນເຮັດແນວໃດ? ການຕິດຕາມພະມານດາເປັນເສັ້ນທາງທີ່ສະຫຼາດ ແລະ ຮອບຄອບທີ່ສຸດ, ບໍ່ແມ່ນບໍ? ຫົນທາງນັ້ນເປັນຫົນທາງຂອງພະບິດາ, ຫົນທາງນັ້ນເປັນຫົນທາງຂອງພະມານດາ ແລະ ຫົນທາງນັ້ນເປັນຫົນທາງໄປສູ່ສະຫວັນທີ່ພວກເຮົາຕ້ອງຕິດຕາມ. ດ້ວຍເຫດນີ້, ມີກາບົດທີ 4 ຈຶ່ງກ່າວວ່າພະອົງຈະຊົງສັ່ງສອນຫຍັງແກ່ພວກເຮົາ? ໄດ້ມີບັນທຶກໄວ້ວ່າພະອົງຈະຊົງສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ, ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ພະຄຳທີ່ວ່າ ຂ້ອຍຕິດຕາມພະມານດາ ບໍ່ໄດ້ບັນທຶກໂດຍພວກເຮົາ. ນັ້ນເປັນຄຳສອນຂອງໃຜ? ນັ້ນເປັນຄຳສອນຂອງພະບິດາ. ສະນັ້ນ, ຂໍໃຫ້ພວກເຮົາເດີນຕາມຫົນທາງນີ້ຈົນເຖິງທີ່ສຸດ, ເພື່ອທີ່ຈະກາຍເປັນລູກແຫ່ງສະຫວັນ ຜູ້ທີ່ສາມາດເພີດເພີນກັບຊີວິດນິລັນ ແລະ ພະພອນຕ່າງໆນຳກັນກັບພະມານດາແຫ່ງສະຫວັນ ໃນອານາຈັກສະຫວັນທີ່ນິລັນ. ມີກ່າວວ່າຢ່າງໃດກ່ຽວກັບຜູ້ທີ່ອ່ານ, ຜູ້ທີ່ຟັງ ແລະ ຜູ້ທີ່ປະຕິບັດຕາມຄຳທຳນວາຍນີ້? ມີກ່າວວ່າພວກເຂົາເປັນຜູ້ທີ່ມີຄວາມສຸກ. ບັນດາຜູ້ທີ່ຈະໄດ້ຮັບພະພອນແຫ່ງສະຫວັນນັ້ນສາມາດເຫັນ, ໄດ້ຍິນ, ຮູ້ສຶກ ແລະ ເຂົ້າໃຈຖ້ອຍຄຳເຫຼົ່ານັ້ນໄດ້. ແຕ່ບັນດາຜູ້ທີ່ຈະບໍ່ໄດ້ຮັບພະພອນແຫ່ງສະຫວັນຈະເປັນແນວໃດ? ພວກເຂົາເບິ່ງແຕ່ກໍບໍ່ໄດ້ເຫັນ ແລະ ພວກເຂົາຟັງແຕ່ກໍບໍ່ໄດ້ຍິນ ຫຼື ເຂົ້າໃຈ. ພວກເຂົາມີຫົວໃຈ, ແຕ່ພວກເຂົາບໍ່ສາມາດຈຳແນກໄດ້. ແຕ່ພວກທ່ານຊ່າງວ່າໂຊກດີແທ້ໆ, ຕາຂອງພວກທ່ານເບິ່ງເຫັນ ແລະ ຫູຂອງພວກທ່ານຍິນໄດ້. ຂໍໃຫ້ພວກເຮົາຈາລຶກພະຄຳຂອງພະເຢຊູ, ລວມເຖິງຄຳສັ່ງສອນຂອງພະຄຳພີໄວ້ໃນຈິດໃຈຢ່າງເລິກເຊິ່ງອີກເທື່ອໜຶ່ງ. ພວກເຮົາຄວນໄປໃສໃນການເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານ? ຄວນໄປຍັງເຢຣູຊາເລັມ. ຂ້າພະເຈົ້າຫວັງວ່າພວກເຮົາທຸກຄົນຈະສາມາດແຈ້ງໃຫ້ຜູ້ຄົນຢ່າງຫຼວງຫຼາຍຮູ້ກ່ຽວກັບການເດີນທາງໄປຍັງດິນແດນສັກສິດເຢຣູຊາເລັມ ພະມານດາແຫ່ງສະຫວັນ ແລະ ພວກທ່ານຈະໄດ້ຮັບພະຄຸນໂດຍຜ່ານເທດສະໜາໃນຫົວຂໍ້ການເດີນທາງໄປຍັງດິນແດນສັກສິດຝ່າຍຈິດວິນຍານ. ຂໍຂອບໃຈ.